ອັນນັ້ນເຂົາຈະລັງແກ ຄືພວກເຈົ້າຊາຍລູກຫຼ້າເຂົາຈະນັ້ນຈະນີ້ ເຂົາລັງແກໃຫ້ໄປອັນລ້າງຫ້ອງນອກຫ້ອງນ້ຳ ອັນນັ້ນ ໂອ້ ເປັນເຈົ້າເນາະ ບໍ່ລ້າງ ເຂົາຊິວ່າລັງກຽດ ລ້າງຮອດຫ້ອງນ້ຳ ຢ່າງນັ້ນຈະນີ້ ປັດກວາດໃຫ້ມັນສະອາດສະອ້າງ ອາບນ້ຳ ອາບນ້ຳໄປ ເຮົາ ເຂົາຈະວ່າຫຍັງ ເວົ້າກ່ອນວ່າຊ່ວງນີ້ກໍ ຊ່ວງເຈົ້າຈອບບລັອກຈົນໝົດຊ່ອງທາງແລ້ວເດ້ ຄືອັນເຟສຄືລາຍເຮົານະ ອັນນັ້ນ ແຕ່ເຮົາກໍພະຍາຍາມເອົາແອັບ ເຮົາບໍ່ຢາກໃຫ້ເຂົາເຫັນທາງເຟສ ໃນນາມບໍລິສັດ ແຕ່ເຂົາຊິຫຍຸ້ງສະໝອງຍ້ອນເຟສເຮົາ ອັນ ເອົາອັນແອັບ ເອົາໂທແບບທຳມະດາ ເອົາແອັບໂທແບບທຳມະດາໃຫ້ ອັນນັ້ນ ເອົາແລ້ວທາງເຟສ ທາງເຟສ ເບິ່ງກໍຊິເບິ່ງເຮົາເວົ້າກໍຊິປວດຫົວເນາະ ອັນນັ້ນ ອັນນັ້ນເຂົາຈຶ່ງລັງແກເຈົ້າສິດໄປລ້າງຫ້ອງນ້ຳ.